ເຮັດຫຍັງເດ້ໝໍ້ນ້ອຍໆນີ້? ເຈົ້ານີ້ ເຈົ້ານີ້ດຳແຫຼແລ້ວນະ ຜູ້ ເຈົ້ານີ້ ໃຈເບົາເດືອນເດີທີ່ມາຊ່ອຍນີ້ ເພິ່ນຫາກໍມາ ຫາກໍແລ້ວເດ້ ເຮັດແລ້ວ ແລ້ວກໍມາທາງນີ້ເລີຍມື້ນີ້ ບໍ່ໄດ້ພັກ. ສະບາຍດີເດີພີ່ນ້ອງ. ແລ້ວໃຫ້ເພິ່ນ ເພິ່ນກໍມາພີ້ເລີຍກັບນ້ອງໄພເມຍເພິ່ນ. ທີ່ມາຂອງຄຳວ່າຫຼັງສູ່ຟ້າໜ້າສູ່ດິນ ເອົາໄປເອົາມາກົ້ນສູ່ຟ້າ ກົ້ນແຕ່ລະຄົນ ບໍ່ຂໍໂທດນຳເນາະ ປິ່ນຂຶ້ນຟ້າໝົດ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດທຸກຜູ້ທຸກຄົນເດີ. ມື້ນີ້ບ່າວຮຽງອອກມານຳໄຮ່ ແລ້ວກະມີສອງໜ້າວຽກມື້ນີ້ນະ ມີເຈາະນ້ຳ ແປງນ້ຳ ເປົ່າໄດ້ບ່ອນຮູເກົ່ານະ ບ່ອນບໍ່ເກົ່າ ມີເຈາະນ້ຳ ແລ້ວກະເປົ່າບໍ່ເກົ່າ ແລ້ວກະອອກມານຳໄຮ່ ຈັກໜ້ອຍກະເມືອຈອບເບິ່ງນ້ຳ ເຂົາເຈົ້າເຈາະຮອດໃສ. ອັນນີ້ກະຄືນຳໄປແລ້ວ ມື້ກ່ອນຫັ້ນ ກ່ອນພາຍຸເຂົ້າເທື່ອໜຶ່ງ ຍັງບໍ່ແລ້ວ ແລ້ວກະມານຳຕໍ່ອີກ. ຂໍລັງໄອ້ດີ ໝູ່ກວນຂໍລັງຕະເວັນດີ ປ້ອນຂະໜົມໄຂ່ ພະຍາຍາມໄຂ່ເດີ. ເຮັດຫຍັງເດ້ໝໍ້ນ້ອຍໆນີ້? ເຈົ້ານີ້ ເຈົ້ານີ້ດຳແຫຼແລ້ວນະ ຜູ້ ເຈົ້ານີ້ ຜູ້ ໃຫ້ຢູ່ເຮືອນກໍບໍ່ຍອມຢູ່. ເຫັນຫຳເດີ ລະວັງເຫັນຫຳເດີ. ເກີບບໍ່ໃສ່ແລ່ນ ປາ ສ່ຳກັບຢູ່ເດີ່ນບ້ານ. ຂີ້ດື້ ຂີ້ດື້ ຂີ້ໄຫ້ພ້ອມ ໃຫ້ຢູ່ເຮືອນນຳພໍ່ເຖົ້າກໍບໍ່ຢູ່ ຢາກອອກມາໄຫ້ ເບິ່ງເກີບກໍບໍ່ໃສ່ນີ້ ຕາຍແຫຼະ. ມື້ໜຶ່ງຈັກເທື່ອເຈົ້າໄຫ້ນີ້? ອໍ ທອງນະ. ເສື້ອມີແຕ່ຂີ້ໄຂ່. ແຂ້ວງາມເລີຍ ບັກນ້ອຍໆນີ້. ມື້ນີ້ແດດອີ່ຫຼີມື້ນີ້ ພາກັນອອກມານຳໄຮ່ ນາກະຂາດເບິດເລີຍ ບໍ່ໄດ້ເຮັດນາປີນີ້. ມາເບິ່ງຈາກໜອງປານີ້ ມາເປັນທົ່ງນາແລ້ວບັດນີ້ ປີໜ້າອາດຊິໄດ້ເຮັດນາແທ້ໆແລ້ວນີ້. ແຕ່ກ່ອນນະເລິກໆຢູ່ຫວ່າງນີ້ນະ ຖ້ວມຫົວ ມາດຽວນີ້ນະ ມີແຕ່ສາຍອັນໄຫຼຈາກໄຮ່ນາຂາດຢູ່ເທິງ ໄຫຼມາຖົມຢູ່ພີ້ເບິດ. ປາກໍໜ້າຊິແມ່ນຢູ່ໝ່ອງດຽວແຫຼະ ປານັ້ນກໍໄດ້ ປາກໍຢູ່ແຖວນີ້ແຫຼະ. ປາ ໂພດໂພດີ ຝົນຕົກນີ້ ພາຍຸເຂົ້າ. ປົກກະຕິນີ້ຈະບໍ່ເຄີຍຂາດ ນາບໍ່ຮຽງບໍ່ເຄີຍຂາດຫຼາຍປານນີ້. ແຕ່ວ່າປີນີ້ຂາດແຮງອີ່ຫຼີ ຍ້ອນວ່າທາງເບິດສອງຂ້າງ ແລະນ້ຳມັນກໍໄຫຼມາແຮງ. ນີ້ຄືໄຮ່ນາ ເບິ່ງແຕ່ລະໄຮ່ນີ້ ແຕ່ລະຄັນຂາດຈົນເບິດ. ບໍ່ໄດ້ເຮັດນາແລ້ວປີນີ້ ເອົາໄວ້ປີໜ້າກ່ອນ. ເສຍລ້າໆ ເງິນ 15 ລ້ານ. ໂພດໂພວ່າຝົນຕົກນີ້ ເບິ່ງນີ້. ໂອ້ ເສຍດາຍເງິນພີ່ນ້ອງເອີຍ ຖົມບັກເລິກໆ ຈົນເບິດເລີຍ. ຕົກຕັ້ງວ່າສາມມື້ກັບສາມຄືນ ແລ້ວກໍຕົກແຮງບໍ່ຢຸດບໍ່ເຊົາ. ເບິ່ງນີ້ ຜູ້ ແຕ່ລະໄຮ່ນີ້ ໂອ້ ຈົນເບິດ ຈົນບໍ່ມີກຳລັງເຮັດນາເລີຍ. ໂຈະ ປີນີ້ບໍ່ໄດ້ເຮັດຕໍ່ ລົດແປງກໍແປງບໍ່ໄດ້ ຄົນແປງກໍແປງບໍ່ໄດ້ ຂາດບັກຫຼາຍໆ. ຄັນວ່າມັນຕົກທ້າຍປີກໍຊິບໍ່ເປັນຫຍັງ ອັນນີ້ຕົ້ນປີ ນາຫາກໍເຮັດໄດ້ເດືອນສອງເດືອນ ຂາດເບິດທຸກໄຮ່ເລີຍ. ຕາຍແລ້ວ ຕາຍແລ້ວ ຜູ້ ເສຍດາຍເງິນເບິດ 15 ລ້ານປີນີ້ນະ ຕັ້ງໃຈວ່າຊິກັບມາເຮັດນາ ຂາດແບບນີ້ນະ ເພາະວ່າເພິ່ນລະບາຍແຕ່ຄັ້ງດຽວ ແຕ່ກໍບໍ່ຕິດອກ ແຕ່ລະປີກໍຄັ້ງດຽວ ຫາກຝົນບໍ່ແຮງແບບນີ້ ແລ້ວກະນາມັນກໍແໜ້ນແດ່ ແລະອີກຢ່າງກໍເຮົາບໍ່ໄດ້ຖາງແບບນີ້ ອັນນີ້ຖາງທາງແຄມໄຮ່ນະ ແຄມນາຈົນເບິດ ແລະນ້ຳມັນກໍໄຫຼມາແບບກະທັນຫັນນະ ໄຫຼມາແຮງ ເລີຍເຮັດໃຫ້ຂາດໄປເລີຍ. ແລ້ວກໍບໍ່ແມ່ນແຕ່ນາບໍ່ຮຽງເດ້ ເບິດບ້ານ ຜູ້ໃດເຮັດປີນີ້ນະ ຜິດຫວັງໝົດເລີຍນະ ຂາດເບິດ. ບາງຄົນ 20-30 ລ້ານກໍໄປແບບບໍ່ຍັງເລີຍນະ ເຮັດຫຍັງບໍ່ໄດ້. ຈົນເບິດເລີຍເດ້. ປາດ ຈົນເປັນຮ່ອງ ນ້ຳໄຫຼລົງມາ. ເບິດເທົ່ານີ້ກໍມືດຝົນອີກ. ທາງພຸ້ນເປັນນ້ຳຖ້ວມ ທາງນີ້ເປັນນາຂາດ. ສຸດທ້າຍກໍຄືເກົ່າ ຄືກັນ. ແຕ່ວ່າອັນນັ້ນກໍບໍ່ໄດ້ເສຍຫາຍແບບນີ້. ຕັ້ງໃຈວ່າຊິນຳໄຮ່ແລ້ວແຫຼະ ຕົກກ້າໄຮ່ນີ້ ໄປມານະເບິ່ງນະ ເບິດເລີຍ. ໂອ້ ຕາເມື່ອຍພີ່ນ້ອງເອີຍ ເມື່ອຍນຳນາພຸ້ນ. ໜອງປາກໍຂາດຢູ່ເທິງ ເບິດເລີຍນະ. ເບິດຈົນເຮັດບໍ່ໄດ້. ໂອ້ຍ ຍັງແຕ່ໄຮ່ນັ້ນບໍ່ຂາດ ໄຮ່ນີ້ກໍບໍ່ຂາດ ແຕ່ວ່າມັນຂາດຂ້າງນີ້ ກໍໂພດວ່າຝົນຕົກ. ນ້ອງດາກໍທັນໄດ້ປູກໄມ້ວິກ ບໍ່ຮຽງກໍທັນໄດ້ປູກໄມ້ວິກ ວຽກຫຼາຍອີ່ຫຼີປີນີ້. ຫາກບັດນີ້ຄັນນຳໄຮ່ແລ້ວກໍຍັງແຕ່ປູກໄມ້ວິກ ບັດນີ້ກໍຊິເບົາບາງລົງແລ້ວບັດນີ້ ເພາະນາເຮົາບໍ່ໄດ້ເຮັດແລ້ວ. ຄືເຈາະໃໝ່ ບໍ່ໃໝ່. ເບິ່ງນ້ຳນີ້ຄືຊິໃສ ນ້ຳນີ້ນະ. ເບິ່ງນ້ຳໄຫຼໄປຮອດພຸ້ນ ເຈາະຫຼັງເຮືອນຄົວ. ບໍ່ແລກລະນ້ຳບໍ່ຫຼາຍ ເຈາະເລິກແຕ່ວ່ານ້ຳບໍ່ຫຼາຍ ລອງເຈາະບໍ່ໃໝ່. ບໍ່ນີ້ນະ 19 ລ້ານ ແລ້ວກະເປົ່າບໍ່ເກົ່ານັ້ນ 5 ລ້ານ ລວມທັງເບິດມື້ນີ້ນະ 24 ລ້ານ. ຄັ້ງນີ້ຄືເອົາໄດຂຶ້ນ ໄດນີ້ມັນຄາແຕ່ປີປາຍ ປີກາຍນີ້ ເອົາຂຶ້ນບໍ່ໄດ້. ສຳລັບໄດທີ່ເຮົາໃຊ້ນີ້ ໄດ ຫຼືວ່າປ້ຳນ້ຳນີ້ແມ່ນໂຕນີ້ນີ້ ຍີ່ຫໍ້ຂອງໂຊໂລ ຍີ່ຫໍ້ຂອງໂຊໂລ ບໍ່ຮູ້ເພິ່ນຂຽນຈັ່ງໃດ ອັນນີ້ນະ 220 ໂວນ 50 ເອີ້ນວ່າ 50 ຫຍັງກໍເພິ່ນຫຍໍ້ ແລ້ວກະ 2850 ໂຕນີ້ R ທັບມິນນີ້ ຄວາມເລິກນີ້ 90 ແມັດ ເພາະນ້ຳເຮົານະ 84 ແມັດ ແຕ່ວ່າເຮົາລົງບໍ່ໄດ້ຈ້ຳດອກ. ແຕ່ວ່າໄດນີ້ມັນຕາຍແລ້ວ ມັນຕາຍຫວ່າງເດືອນປາຍນີ້ ບໍ່ໄດ້ໃຊ້ນ້ຳ ເພາະວ່ານ້ຳຄືປັດໄຈຫຼັກ ນ້ຳຄືສຳຄັນທີ່ສຸດນະ ຕ້ອງໄດ້ໃຊ້ຕະຫຼອດ ເຮັດຢູ່ຄົວກິນ ອາບ ໃຊ້ສະໃຊ້ລ້າງຕ່າງໆ ຫຼາຍຢ່າງ. ບັດນີ້ຂາດນ້ຳແລ້ວກະເດືອດຮ້ອນ ບັດນີ້ພີ່ນ້ອງເອີຍ ເອົາຂຶ້ນກະບໍ່ໄດ້ ກະເລີຍຈ້າງພວກນີ້ເຂົາເຈົ້າມາເປົ່າໃຫ້. ແນມໄປກະເຫັນນ້ຳຢູ່ທາງລຸ່ມນີ້ ນີ້ ແຕ່ວ່ານ້ຳນີ້ຍາມແລ້ງບໍ່ພຽງພໍ. ເຮັດທຸກວິທີທາງແລ້ວ ແຕ່ປີກາຍນີ້ພະຍາຍາມເອົາຂຶ້ນ ແຕ່ເອົາຂຶ້ນບໍ່ໄດ້ ຄົນເປັນ 10 ຫາກະຈ້າງເຂົາເປົ່າ ເປົ່າແລ້ວກະຈັ່ງເອົາໄດ້ຂຶ້ນໄດ້ບັດນີ້. ບັດນີ້ກະຊິໃຊ້ສອງບ່ອນແຫຼະ ໃຊ້ສອງບໍ່ ບໍ່ນີ້ກະໃຊ້ຄືເກົ່າ ບໍ່ນັ້ນກະໃຊ້ຄືເກົ່າ ເພື່ອແຂກຄົນມາສະບາຍ ເພາະວ່າເຮືອນເຮົາແບບເຮືອນທີ່ວ່າແຂກຄົນມາປະຈຳຕະຫຼອດເລີຍນະ. ຫາກະໄດ້ເຈາະ ວ່າຊິເຈາະແຕ່ພຸ້ນແຫຼະ ຕັ້ງແຕ່ກ່ອນເດືອນ 3 ພຸ້ນ ກ່ອນທີ່ວ່າຫວຽດເຂົາມາເຊົ່າຢູ່ ຕອນນັ້ນຫວຽດເຂົາເຈົ້າຢາກເຊົ່າຢູ່ນັ້ນ 3 ເດືອນ ກໍຄືເດືອນ ວັນທີ 10 ເດືອນ 3 ຫາວັນທີ 10 ເດືອນ 6 3 ເດືອນນັ້ນ 20 ລ້ານເຂົາເຈົ້າຊິໃຫ້ ແຕ່ວ່າຫາຄົນເຈາະບໍ່ມີ ເພາະວ່າແຖວບ້ານເຮົານີ້ຄົນເຈາະ ກະເຫັນເຂົາມາດຸໆຢູ່ ແຕ່ວ່າເຂົາບໍ່ຄ່ອຍເຈາະແຖວເຮືອນເຮົາ ເພາະວ່າເຈາະໄປມັນເສຍເວລາ ບໍ່ຄ່ອຍມີນ້ຳ. ແຕ່ມື້ນີ້ກໍບໍ່ຮູ້ວ່າຊິມີນ້ຳຫຼືບໍ່. ສຳລັບໂຕນີ້ແມ່ນ 5 ລ້ານ ຄ່າເປົ່າບໍ່ເກົ່ານັ້ນ ແລ້ວກໍເອົາໄດອອກ ເພາະໄດມັນຄ້າງ ທໍ່ມັນຄ້າງຢູ່ລຸ່ມ ແລ້ວກໍເຈາະໝ່ອງໃໝ່ນະ 19 ລ້ານ ເຈາະປະລະລາ ບໍ່ໄດ້ລວມທໍ່ ລວມໄດ ລວມສາຍ ລວມນັ້ນນີ້ ແມ່ນເຮົາຊື້ເອງ. ຖືວ່າມັນແພງຢູ່ພີ່ນ້ອງເອີຍ ແຕ່ວ່າມັນຈຳເປັນ. ອັນນີ້ນະເປັນເງິນຂອງແມ່ເຈາະ ເພາະວ່າຮຽງກໍບໍ່ມີເງິນຕິດໂຕແລ້ວ ດຽວນີ້ນະ ຫາເງິນກໍບໍ່ພໍໃຊ້. ແຕ່ວ່າແມ່ເວົ້າ ເອົ້າ ຈັ່ງໃດກະຢ່າແຫຼະ ມັນບໍ່ມີນ້ຳ ມັນຍາກ. ອາບນຳເອື້ອຍ ເຮືອນເອື້ອຍ ເຮືອນອ້າຍ ອາບນຳເພິ່ນຕະຫຼອດ. ບັດນີ້ເພິ່ນໄດເພິ່ນກະຕາຍຄືກັນ ກະທ່ຽວໄປອາບຢູ່ເຮືອນບ່າວເດືອນ ກະເຮືອນນ້ອງຊາຍຢູ່ພຸ້ນແຫຼະ. ບາງມື້ກະເອົາລົດໄປຕັກເອົາຢູ່ພຸ້ນ ມາໃສ່ຢູ່ຫ້ອງນ້ຳ ໃສ່ອາບ ແລ້ວກະໃສ່ເຮັດຢູ່ຄົວກິນ ໃສ່ລ້າງຖ້ວຍລ້າງຊາມນີ້ ແລ້ວກະໃສ່ຢູ່ຫ້ອງນ້ຳນະ. ໄປຕັກເຮືອນບ່າວເດືອນ ມັນກະຕັກຍາກແດ່ນະ ລົດເຂົ້າໄປມັນກະໄປຍາກຫັ້ນແຫຼະ. ຢູ່ເຮືອນລາວນັ້ນ ແບບມັນບໍ່ງ່າຍຄືເຮືອນເຮົາ ຕ້ອງໄດ້ ກ່ຽວອ້ອມເຮືອນລາວ ເພາະວ່ານ້ຳຢູ່ທາງຫຼັງ ໄປຕັກແຕ່ລະເທື່ອນີ້. ຄັນບາງເທື່ອບໍ່ຮຽງບໍ່ຢູ່ ບໍ່ຮຽງລົງໄປເຊໂປນ ລົງໄປຫັ້ນໄປນີ້ ໄປປ່າໄປດົງ ແລ້ວພໍ່ແມ່ເພິ່ນກໍບໍ່ມີນ້ຳອາບ ອາໄສອາບແຕ່ນ້ຳເອື້ອຍ ມັນກໍເລີຍຍາກ. ແມ່ເລີຍແບບວ່າມັນລຳບາກໃຈນະ ແມ່ຜູ້ຢູ່ເຮືອນຕະຫຼອດ ເພິ່ນກໍເລີຍບອກໃຫ້ບໍ່ຮຽງຈັດການຫາຄົນເຈາະນ້ຳໃຫ້ ກໍເລີຍມາເຈາະໃຫ້ມື້ນີ້. ເບິ່ງວ່າຊິມີນ້ຳຫຼືບໍ່ ຈັ່ງໃດກໍຂໍພາວະນາໃຫ້ມີນ້ຳເດີພີ່ນ້ອງເດີ ເພາະວ່າເຮົາກໍລຳບາກກັບນ້ຳນີ້ຕັ້ງແຕ່ດົນພຸ້ນແຫຼະ. ຢາກໃຫ້ມີນ້ຳຄືໝູ່ຄືຄູ່ແດ່ບັດນີ້ ເມື່ອຍແລ້ວພີ່ນ້ອງເອີຍ. ນີ້ທໍ່ກໍເອົາຂຶ້ນຮຽບຮ້ອຍ ທໍ່ໄດໃສ່ສາຍຫຍັງກໍຂຶ້ນໝົດແລ້ວ. ມີແຕ່ຕອນນີ້ນ້ອງຊາຍກຳລັງເຂົ້າໄປຊື້ໄດຢູ່ເມືອງ ຍັງບໍ່ເຫັນມາຢູ່. ວ້າ ຝົນຕົກຍັງບໍ່ແລ້ວຢູ່ພີ່ນ້ອງເອີຍ. ເຮັດເຄື່ອງຂອງ ກຳລັງວ່າຊິໄປຮັບຊາວມອນ. ບ່າວຮຽງກໍປະແຕ່ແມ່ ເຈົ້າໜີ້ ແລ້ວກະອ້າຍເອື້ອຍ ເອື້ອຍໄພຫັ້ນນະ ແລ້ວກະຊາວມອນຫຼານ ເພິ່ນດຳໄຮ່ ບ່າວຮຽງກະຊັກເຂົ້າໜ້ອຍໜຶ່ງ ແລ້ວກະມາບ້ານ ເພາະມາເບິ່ງພວກນີ້ແດ່ ຊິໄປເຈາະນ້ຳຫັ້ນນະ ຢ້ານເຂົາເຈາະບໍ່ຖືກໃຈເຮົາ ເຮົາກໍຕ້ອງເບິ່ງຕ້ອງຄຸມ. ໃຫ້ນ້ອງຊາຍໄປຊື້ໄດແຕ່ຫວ່າງ 9 ໂມງ 10 ໂມງ ຍັງບໍ່ເຫັນມາປານນີ້ນະ ກໍຍັງເອົາໄດລົງນີ້. ຈະໄປທາງໃດ? ຊື້ໄດຢູ່ເມືອງ ປົກກະຕິບໍ່ຮອດຊົ່ວໂມງ ແຕ່ວ່າຕັ້ງແຕ່ເຊົ້າປານນີ້ນັ້ນ 4 ໂມງປາຍແລ້ວ ຊິຮອດ 5 ໂມງນີ້ ຝົນກໍຕົກ ຍັງບໍ່ເຫັນມາຢູ່ ຕິດຕໍ່ຫາບໍ່ໄດ້. ຕາຍ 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 ບ່າວຮຽງກໍໄປໄຮ່ບໍ່ໄດ້ເລີຍບັດນີ້. ກໍຊິໄປຮັບແມ່ ໄປຮັບຊາວມອນ ເຈົ້າໜ້າຈະເລີກວຽກແລ້ວຕອນນີ້. ໄກຕົ້ນຊາວມອນຢູ່ເດ້ພີ່ນ້ອງເອີຍ ເພາະວ່າເພິ່ນຕັ້ງໃຈມາກໍຄືຄິດວ່າປະມານສອງຄືນ ປະມານສາມມື້ນັ້ນແຫຼະ ມາປຸກມາບິກຊອຍ. ແຕ່ພໍດີພາຍຸເຂົ້ານັ້ນ ມື້ນີ້ເປັນມື້ທີຫ້າແລ້ວ ຍັງບໍ່ໄດ້ເມືອ. ແຕ່ວ່າຊິມາສົ່ງມື້ນັ້ນມື້ນີ້ຢູ່ ຫາກກະບັນຫາຫຼາຍຢ່າງ ຄືມື້ວານນີ້ລົດຈັກຂ້າມແກ້ງລີນມາໄດ້ ແຕ່ວ່າມື້ນີ້ນັ້ນບໍ່ໄດ້ ນ້ຳເຊລະນອງ ນ້ຳເຂື່ອນນະມັນຂຶ້ນ ຕ້ອງໄດ້ຈ້າງເຮືອເອົາ ເອົາຈັກຂຶ້ນເຮືອ. ແຕ່ວ່າກໍຈຳເປັນແຫຼະ ມື້ອື່ນເພາະຢູ່ດົນ ເຮົາກະອີ່ຕົນເພິ່ນນະ ຢູ່ພຸ້ນ ເພິ່ນກໍເປັນເສົາຫຼັກ ເຮັດວຽກເຮັດນັ້ນເຮັດນີ້ທຸກຢ່າງ. ແລ້ວກໍຢູ່ພີ້ເພິ່ນກໍບໍ່ໄດ້ພັກຜ່ອນ ເຮັດນັ້ນເຮັດນີ້ນະ. ກັບອີກຢ່າງເຮົາກໍບໍ່ທັນໄດ້ແຕ່ງ ບໍ່ທັນໄດ້ຫຍັງ ກໍເກງໃຈພໍ່ແມ່ເພິ່ນຢູ່ ກໍເຂົ້າໃຈເພິ່ນຢູ່ ສຳລັບບ່າວຮຽງນະ. ແຕ່ວ່າເຮັດໄດ້ຝົນຕົກ ຝົນຟ້າອາກາດບໍ່ເປັນໃຈ. ຄັນຮູ້ແບບນີ້ບ່າວຮຽງກໍບໍ່ຢາກເອົາມາ ເພາະວ່າກໍເຫັນຄວາມຫຍຸ້ງຍາກຫຼາຍຢ່າງ ທາງເຮືອນຊາວມອນກໍນາກາທີ່ບ່າວຮຽງໄປດຳ ໄປໄຖຫວ່ານກາ ແລ້ວຈົນຖ້ວມເບິດ ຈົນບໍ່ມີຫຍັງ ໝາກມ່ວງ ຕົ້ນໄມ້ ຖຽງນາ ທຸກຢ່າງທີ່ເຫັນໃນນາເພິ່ນນະຖ້ວມໝົດແລ້ວ. ບໍ່ວ່າຈະເປັນສວນມັນຕົ້ນ ສວນກ້ວຍ ນາ ຕະກ້າ ທຸກຢ່າງຖ້ວມໝົດ. ແລ້ວກະເຮືອນເພິ່ນນະນ້ຳຖ້ວມຮອດຂັ້ນໄດ ກະເຫັນໃຈເພິ່ນ. ທາງພຸ້ນບ່າວຮຽງກະລົງໄປຊ່ອຍບໍ່ໄດ້ ເພາະທາງພີ້ກະໄປພຸ້ນບໍ່ໄດ້. ຄືເພິ່ນເວົ້າແຫຼະ ຄົນໃນຫ້າມອອກ ຄົນນອກຫ້າມເຂົ້າ. ເຮົາຊິລົງໄປຊ່ອຍກະບໍ່ໄດ້ ເພິ່ນຊິຂຶ້ນມາພີ້ກະບໍ່ໄດ້ ພີ່ນ້ອງເອີຍ. ບາງຄົນກະຍັງຕົກມາອີກ ຄິດວ່າມື້ນີ້ຊິເຊົາ ແຕ່ກໍຍັງຕົກຢູ່. ໜ້າເຫັນໃຈ ອັນຜູ້ທີ່ຢູ່ອັນແຄມນ້ຳແຄມເຊ. ປາດ ຜູ້ບ່າວໄປຊື້ໄດ ພີ່ນ້ອງເອີຍ. 4 ຊົ່ວໂມງ ໄປແຕ່ 9 ໂມງ ປານນີ້ຫາກະມາຈົນຄ່ຳເລີຍ. ຕາຍແລ້ວ ຕາຍແລ້ວ. ມັນຍາກເດ້ ຂ້າມເຮືອ. ຢາກຂ້າມເຮືອນີ້ບໍ່? ບໍ່ແມ່ນຫາໄປຫາຜູ້ສາວບໍ່ຈັກນີ້ ລອຍໄປຫາຜູ້ສາວເລີຍ. ເດ້ ຖ້າຮັບເຄື່ອງ ເຄື່ອງມີໄຟ. ເອີ ຕາຍ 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 ເພິ່ນມີຂໍ້ອ້າງນະພີ່ນ້ອງເອີຍ. ຕ້ອງມີທຸກແນວແລ້ວກໍໄດ້ໄປເນາະ. ໂອ້ ຄັນລະບໍ່ຄຸ້ມ. ໃສ່ເພິ່ນໄປຊື້ໄດ ເຊືອກຖ້າເຄື່ອງມາ ຖ້ວຍເຄື່ອງມາຮອດ ບໍລິສັດຈົນຈະປິດ. ໂອ້ ຕອນນີ້ກໍຝົນຕົກນີ້. ໂອ້ ພີ່ນ້ອງ ບ້ານທາງພຸ້ນນັ້ນ ສອງສາມບ້ານນະ ໄຟດັບດຽວນີ້ນັ້ນ. ເຫັນວ່າເສົາໄຟທີ່ບ່າວຮຽງຖ່າຍລົງນັ້ນ. ຂີ່ລົດໄປຮັບຊາວມອນກ່ອນ ເອົາລົດເພິ່ນມາບ້ານ. ໃຫ້ດາວໄປຮັບແມ່ກັບເຈົ້າໜີ້ ສ່ວນບ່າວຮຽງແມ່ນໄປຮັບອັນຊາວມອນກັບຈັນມາ. ຝົນຫາກະເຊົາຕົກ ທາງພໍດີປຽກ ພໍດີຍາກ. ມຶນຄັກອີ່ຫຼີບັດນີ້. ມັນບໍ່ພຽງກັບຂຶ້ນຮຽບຮ້ອຍແລ້ວ ໄຖມື້ນີ້ແລ້ວກໍປູກມື້ອື່ນ ແຕ່ປູກນີ້ກໍໜ້າຊິໄດ້ເຂົ້າທິດແລ້ວເດ້. ຍັງບໍ່ມີເວລາມາເບິ່ງມັນເລີຍ ມີແຕ່ຫາກໍອອກມື້ນີ້ແຫຼະ. ເລີ່ມຂຶ້ນແລ້ວ ເລີ່ມປົ່ງ. ມື້ປູກບໍ່ໄດ້ຖ່າຍ ຖ່າຍແຕ່ມື້ໄຖ. ມາຕັດພາບມາຕອນເຊົ້າເລີຍບັດນີ້ ຮຽບຮ້ອຍແລ້ວພີ່ນ້ອງເອີຍ. ນ້ຳກໍບໍ່ຂຶ້ນປານໃດນະ ເພິ່ນໃຫ້ເຈາະບໍ່ທີສອງ ແລ້ວກໍແລ່ນນຳເຂົ້າມາທໍ່ນີ້ ແລ່ນໄປພຸ້ນ ໄປຄຸ້ມເກົ່າ ແລ້ວໄປຫາຫ້ອງນ້ຳ. ຕອນນີ້ຢູ່ຫ້ອງນ້ຳກໍໄດ້ແລ້ວ ໃຊ້ໄດ້ແລ້ວ. ແລ່ນແຕ່ເຊົ້າໆນະ ຕື່ນເຊົ້າມາແລ້ວກໍແລ່ນທໍ່ນ້ຳນັ້ນແຫຼະ ແລ່ນເຂົ້າ ເພື່ອສະດວກສະບາຍນັ້ນແຫຼະ. ຕອນນີ້ບໍ່ເກົ່າກໍໃຊ້ໄດ້ແລ້ວ. ຊົງຜົມກໍຫົວຫຍຸ້ງຫົວຍອງພີ່ນ້ອງເອີຍ ນີ້ ຫາກໍແລ່ນແຕ່ເຊົ້ານີ້. ອັນນີ້ແມ່ນສຳລັບຍາມແລ້ງບໍ່ພໍໃຊ້ ແລ້ວກໍລົງໄດ້ເບິດສອງເລີຍ ແຕ່ວ່າຕອນນີ້ລົງໄດ້ບ່ອນໜຶ່ງກ່ອນ. ຕອນນີ້ມີນ້ຳໃຊ້ແລ້ວຢູ່ພີ້ເດ້ ໂຟມຫ້ອງນີ້ເຕັມແລ້ວນີ້. ທາງນີ້ກໍ ທາງທີໜຶ່ງກໍເຕັມແລ້ວ ອັນນີ້ກໍຊິເຕັມແລ້ວ. ນ້ຳກໍໃສຢູ່ ຖ້າທຽບກັບຫາກໍເຫັນເມື່ອວານນີ້ ແລະ ນ້ຳກໍໃສເລີຍ. ສະບາຍດີບ່າວພາງ. ສະບາຍດີ. ຈັ່ງໃດກໍຂອບໃຈບ່າວພາງເດີ ທີ່ຈັດການແລ່ນທໍ່ນ້ຳຊ່ອຍແຕ່ເຊົ້າໆນີ້ກັບບ່າວໂດມ. ສະບາຍດີຈອນນີ້. ສະບາຍດີ. ສະບາຍດີ. ໄປໄຮ່ບໍ່ມື້ນີ້? ໄປບໍ່? ໄປອີກ. ວານນີ້ກໍຈົນໜ້າດຳໜ້າແຫຼ້ໄປໄຮ່. ປາດ ແດດແຮງອີ່ຫຼີມື້ນີ້. ອີກໜ້ອຍໜຶ່ງ ປະມານອີກຊົ່ວໂມງ 2 ຊົ່ວໂມງກໍແລ້ວແລ້ວນີ້. ຄັ້ງນັ້ນໃຄແຕ່ວ່າເຮົາບໍ່ໄດ້ນຳເຂົ້າໃສ່ ບໍ່ໄດ້ປູກເຂົ້າໃສ່ ມີແຕ່ປະໃຫ້ຄອບຄົວບ່າວເບີຍ ແລ້ວກະຄອບຄົວອ້າຍເຂີຍຢູ່ບ້ານນີ້ ເພິ່ນເອົາແບ່ງເຄິ່ງຄົນລະພັງ ກໍເປັນໄຮ່ຂອງນ້ອງດາ. ເພິ່ນວ່າຊິປູກໄມ້ວິກ ແຕ່ບໍ່ຮູ້ວ່າຊິໄດ້ປູກຫຼືບໍ່ປີນີ້. ມື້ນີ້ແດດກ້າອີ່ຫຼີພີ່ນ້ອງ. ໂອ້ ບໍ່ໄດ້ຢູ່ບັນຍາກາດແບບນີ້ນະ 3 ປີເຕັມໆແລ້ວ 3 ປີ ຫຼືຊິເຂົ້າ 4 ປີແລ້ວ ບໍ່ໄດ້ນຳໄຮ່ແບບນີ້ນະ. ມືໂພງໝົດພີ່ນ້ອງເອີຍນີ້. ວ່າຊິເຮັດນາກໍບໍ່ໄດ້ເຮັດນາແລ້ວປີນີ້ ຂາດເບິດໄຮ່ນາ. ມື້ນີ້ກໍຫຼາຍຄົນຢູ່ນຳ ກໍມີຫົກຄົນ ແລ້ວກໍສັກສາມອ້າຍນ້ອງ ມີອ້າຍ ແລ້ວກໍມີນ້ອງ ມີບ່າວເດືອນນະ. ສ່ວນນ້ອງຊາຍບ່າວດາວລະແມ່ນເພິ່ນໄປຮັບງານຢູ່ເວລາ ໄປຫາຖ່າຍຮູບນ້ອງທີ່ຈົບຊັ້ນ ມ.7 ແບບນີ້ນະພີ່ນ້ອງ. ມື້ນີ້ກໍຂອບໃຈບ່າວເດືອນເດີທີ່ມາຊ່ອຍນີ້ ເພິ່ນຫາກໍມາ ຫາກໍແລ້ວເດ້ ເຮັດແລ້ວ ແລ້ວກໍມາທາງນີ້ເລີຍມື້ນີ້ ບໍ່ໄດ້ພັກ. ສະບາຍດີເດີພີ່ນ້ອງ. ແລ້ວໃຫ້ເພິ່ນ ເພິ່ນກໍມາພີ້ເລີຍກັບນ້ອງໄພເມຍເພິ່ນ ແລະມີອ້າຍ ມີເອື້ອຍໄພມື້ນີ້. ແດດອີ່ຫຼີ. ເອົາໄປຊາວນຳເຂົ້າໄຮ່ເນາະ. ໂອ້ ເອົາເນາະ ຄ່າດອງແພງແລ້ວ ແຕ່ງມາກໍຕ້ອງມາໃສ່ແລ້ວເນາະ. ລອງກ່ອນ ຄັນອົດທົນບໍ່ໄດ້ ບໍ່ໄດ້ແຕ່ງເລີຍ. ເອົາລາໆບໍ່? ໂດຍນັ້ນກໍໄດ້ບໍ່? ບໍ່ ທີ່ຈິງຜູ້ສາວບໍ່ຮຽງນະ ລາວເປັນຄົນເຮັດໄຮ່ເຮັດສວນ ເຮັດແບບນີ້ຄືກັນ. ເພິ່ນກໍເຮັດອາຊີບດຽວກັນນະ ເພິ່ນເລີຍໄດ້ ປູກມັນແລ້ວບໍ່ທັນພຸ້ນ? ປູກແລ້ວ ແຕ່ວ່ານ້ຳຖ້ວມເບິດນາເພິ່ນ ທັງນາ ທັງເຮືອນ ທັງສວນມັນ ສວນກ້ວຍ ສວນຢາງໂບງ ຖ້ວມໝົດທຸກຢ່າງນະ. ຖຽງນາທີ່ບ່ອນກິນເຂົ້າກໍຈົນຖ້ວມເບິດ. ດຽວມື້ອື່ນມື້ຮື ຄັນບໍ່ໄດ້ລົງໄປແລ້ວຊິຖ່າຍໃຫ້ເບິ່ງ. ນີ້ນ້ຳຖ້ວມໄວນີ້ເນາະ. ແມ່ນ ແຕ່ເກີດມາບໍ່ເຄີຍມີແບບນ້ຳຖ້ວມແຕ່ຕົ້ນປີເນາະ. ຖ້ວມແຕ່ເດືອນ 6 ປົກກະຕິພຸ້ນແຫຼະ ເດືອນ 10 ເດືອນ 11. ບ້ານເຮົານີ້ນາຢາກໃຫ້ນ້ຳຖ້ວມ. ຄັນນ້ຳຖ້ວມມານີ້ ທົ່ວໂລກນ້ຳຖ້ວມເບິດ. ເມືອງນອງນີ້ຕາຍ ບໍ່ເຫຼືອຈັກຄົນເລີຍ. ບໍ່ວ່າແຕ່ເມືອງນອງ ເມືອງເຊໂປນ ເມືອງພີນ ຕາຍເບິດແຫຼະ ຄັນນ້ຳຖ້ວມບ້ານເຮົາ. ເພາະບ້ານເຮົາຢູ່ຈຸດສູງ ຄືເຮົາແນມໄປທາງໃດກໍຕ່ຳກວ່າອີກ. ໂອ້ ປຸ ຈົນໜີໄປຢູ່ຖຽງນະ ບໍ່ໃຫ້ມາກໍມາ ຈົນໜ້າດຳໜ້າແຫຼເບິດ. ອີກໜ້ອຍໜຶ່ງແຖວໆນີ້ກໍຊິແລ້ວແລ້ວນີ້. ປຸ ມາຮອດບ່ອນອີ່ແມ່ຢູ່ ແມ່ກໍບໍ່ຢູ່ບໍ່ເຊົາເດ້ ມື້ທີສາມແລ້ວນ້ຳໄຮ່. ທີ່ມາຂອງຄຳວ່າຫຼັງສູ່ຟ້າໜ້າສູ່ດິນ ເອົາໄປເອົາມາກົ້ນສູ່ຟ້າ ກົ້ນແຕ່ລະຄົນ ເວົ້າຂໍໂທດນຳເນາະ ປິ່ນຂຶ້ນຟ້າໝົດ ໜ້ານັ້ນກົ້ມລົງດິນ ຄືເຂົາເວົ້າອີ່ຫຼີແຫຼະ. ເຈັບແອວ ເຈັບເອິກ ເຈັບມືພ້ອມ ພີ່ນ້ອງເອີຍ ກວ່າຊິໄດ້ກິນເຂົ້າແຕ່ລະເມັດແຕ່ລະໜ່ວຍ ມັນບໍ່ໄດ້ງ່າຍເລີຍໃດ໋. ຫົກຄົນນຳ ສາມຄົນສັກ. ໂອ້ ສຽງບັນຍາກາດ ສຽງນົກ ສຽງລົມ. ເສຍດາຍບໍ່ໄດ້ເຮັດນາ ຄັນເຮັດນາວິວງາມເລີຍແຖວນີ້ນະ. ພໍຊິໄດ້ມານອນນາເລີຍ ແຕ່ວ່າຖຽງກໍບໍ່ແລ້ວ ຍັງຊ່ຳເກົ່າຫັ້ນແຫຼະນະ. ຈອນນີ້ ຈອນນີ້ ຈອນນີ້ກໍຊິເມືອນຳແລ້ວບັດນີ້. ມາກີ້ນີ້ລຸງດາວມາສົ່ງ ເມືອນຳເຮົາບັດນີ້. ຖືວ່າມື້ນີ້ກໍສຳເລັດເສັດສິ້ນແລ້ວນຳໄຮ່ ຖ້າແຕ່ປີໜ້າ ແລ້ວກໍຖ້າຜົນຜະລິດ ຖ້າເບິ່ງຜົນຜະລິດພຸ້ນແຫຼະ. ອາດຊິໄດ້ຮູດປະມານເດືອນ 9 ຫຼືເດືອນ 10 ປະມານນີ້ແຫຼະ. ເບິ່ງວ່າຊິໄດ້ຫຼືບໍ່ໄດ້ ຊິໄດ້ໜ້ອຍຫຼືໄດ້ຫຼາຍ. ເອົາ ພີ່ນ້ອງ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ສຳລັບຄລິບນີ້ໄປກ່ອນເດີ ບາຍ.